ນີ້ເດີທຸກຄົນ ສະບາຍດີຕອນສວຍ. ມື້ນີ້ມາອັບເດດການກໍ່ສ້າງກັນຕາພັງກັນເຈື່ອນຢູ່ແຄມຄານເດີ ຢູ່ຫຼວງພະບາງ. ຂ້ອຍເຮັດວິດີໂອໜຶ່ງໄປແລ້ວ ແຕ່ກ່ອນນັ້ນຢູ່ໂຊນນັ້ນເນາະ ບ່ອນອັນນ່າ ເພິ່ນເລີ່ມກໍ່ສ້າງຫັ້ນນະ. ແລ້ວດຽວນີ້ກະ ງານກະເດີນໜ້າໄປໄດ້ລະດັບໜຶ່ງເນາະ ຊຶ່ງມັນຂຶ້ນມາທາງນີ້ ໃກ້ຊິຮອດຂົວເຫຼັກທາງເໜືອພຸ້ນເດີ ເພິ່ນຊິເຮັດຂຶ້ນໄປທາງເໜືອພຸ້ນເດີທຸກຄົນ. ຖ້າເບິ່ງເນາະວ່າມັນຊິຕື່ມອີກຈັກເດືອນອີກແລ້ວ ໜ້າຈະຕື່ມອີກປະມານປີໆນີ້ແຫຼະ. ດຽວຖ້າຊິມາອັບເດດອີກເທື່ອໜຶ່ງເນາະ ວ່າມັນຈະໃຊ້ເວລາຕື່ມອີກຈັກເດືອນຈຶ່ງຈະແລ້ວ. ອາດຈະໃຊ້ເວລາປະມານຕື່ມອີກ 1 ປີ. ຢູ່ຟາກນັ້ນບ່ອນອັນນ້ອຍໆຫັ້ນເປັນຮ້ານໝູ່ເຮົາເດີ ເພິ່ນເຮັດຮ້ານຫັດຖະກຳ ຮ້ານຕີເງິນ ວ່າຊັ້ນຊະ. ນີ້ບ່ອນຫັ້ນເພິ່ນເອົາອັນຫີນແຂງມາປິດແລ້ວເດີ ທາງລຸ່ມທາງນີ້ນີ້ ໃກ້ຊິງາມແລ້ວເດີທຸກຄົນ ໃກ້ຊິງາມແລ້ວ. ເພິ່ນຊິເຮັດເປັນບ່ອນທາງຍ່າງອອກກຳລັງກາຍ ໃຫ້ທຸກຄົນທີ່ຢູ່ພາຍໃນຫຼວງພະບາງມາຍ່າງເນາະ ແລ້ວກໍນັກທ່ອງທ່ຽວແດ່ຊີ້ນະ. ນີ້ກໍຄືລົດເນາະ ລົດຈົກ ລົດຈົກກຳລັງຈົກຊາຍຈາກເຮືອຂຶ້ນໄປຖົມເນາະ. ອະລັງການສຸດ. ໂອເຄ ວິດີໂອນີ້ກໍຊິສ່ຳນີ້ ເພາະວ່າຕື່ມອີກປະມານ 2 ເດືອນ ຊິກັບມາອັບເດດອີກເທື່ອໜຶ່ງ. ຂອບໃຈເດີທຸກຄົນທີ່ເບິ່ງ ບາຍບາຍ.